ອງການເມືອງ, ກົມໃຫຍ່ການເມືອງ, ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນງານຈຸດສຸມປີ 2026 ໃນວັນທີ 17 ມີນາ 2026 ເປັນປະທານໂດຍ ພັນເອກ ວັນນະເລດ ບຸດຕະວົງ ຫົວໜ້າຫ້ອງການເມືອງ, ໃຫ້ກຽດເຂົ້າຮ່ວມໂດຍ ພົນຈັດຕະວາ ຫຸມພັນ ຜິວເຂັມພອນ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະກົມ, ພະແນກ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນເອກ ພອນເພັດ ແສງສຸລິຈັນ ຮອງຫົວໜ້າຫ້ອງການເມືອງ ໃຫ້ຮູ້ວ່າ ໃນໜຶ່ງປີຜ່ານມາ, ຫ້ອງການເມືອງມີພາລະບົດບາດເປັນເສນາທິການໃຫ້ຄະນະພັກ, ກົມໃຫຍ່ການເມືອງ ໃນການເຄື່ອນໄຫວວຽກງານພັກ, ວຽກງານການເມືອງ, ເຊິ່ງໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ນາຍ ແລະ ພົນຕຳຫຼວດຢ່າງຕັ້ງໜ້າ, ຖືເອົາແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດ, ມະຕິ, ຄຳສັ່ງ, ແຈ້ງການ ແລະ ສະພາບການຕ່າງໆ ມາເປັນເນື້ອໃນສຶກສາອົບຮົມ ເພື່ອໃຫ້ນາຍ ແລະ ພົນຕຳຫຼວດມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ, ມີຄຸນສົມບັດສິນທຳປະຕິບັດ, ຮັບປະກັນຜົນສຳເລັດວຽກງານວິຊາສະເພາະທີ່ຂັ້ນເທິງມອບໝາຍໃຫ້. ສຳລັບດ້ານວຽກງານວິຊາສະເພາະຫ້ອງການເມືອງ ໄດ້ຄຸ້ມຄອງເອກະສານຂາເຂົ້າຂາອອກທັງໝົດ 3,312 ສະບັບ, ຈັດຕັ້ງພິທີປາຖະກະຖາເລົ່າມູນເຊື້ອຕ່າງໆຂອງພັກຂອງຊາດເຈັດຄັ້ງ, ມີ 14 ເອກະສານ, ໄດ້ປັບປຸງການຈັດຕັ້ງ 14 ກົມກອງ, ບົ່ງຕົວແຕ່ງຕັ້ງຄະນະພັກ 66 ສະຫາຍ, ອະນຸມັດມະຫາຊົນກ້າວໜ້າຮຽນສະໜັບສະໜູນ ແລະ ກົດລະບຽບພັກ 487 ສະຫາຍ, ເຂົ້າເປັນສະມາຊິກພັກສຳຮອງ 315 ສະຫາຍ ແລະ ເລື່ອນຊັ້ນເປັນສະມາຊິກພັກສົມບູນ 173 ສະຫາຍ. ປະກາດການຈັດຕັ້ງສາມຄັ້ງ ໂດຍສະເໜີແຕ່ງຕັ້ງຂັ້ນຫົວໜ້າກົມສອງສະຫາຍ, ຮອງກົມ 14 ສະຫາຍ, ຂັ້ນພະແນກ 299 ສະຫາຍ, ສະເໜີສົ່ງນາຍ ແລະ ພົນຕຳຫຼວດໄປຍົກລະດັບທິດສະດີ ແລະ ວິຊາສະເພາະໄລຍະສັ້ນໄລຍະຍາວ 206 ສະຫາຍ, ເລື່ອນຊັ້ນ ແລະ ດັດແກ້ 421 ສະຫາຍ, ສັບຊ້ອນນາຍ ແລະ ພົນຕຳຫຼວດໃຫ້ບັນດາກົມກອງອ້ອມຂ້າງກົມໃຫຍ່ 226 ສະຫາຍ, ປະຕິບັດນະໂຍບາຍ ແລະ ຍົກສູງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງຢ່າງແຂງແຮງ. ສຳລັບທິດທາງໃນຕໍ່ໜ້າ, ຄະນະພັກ, ຄະນະບັນຊາຈະສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດ ມີທັດສະນະຫຼັກໝັ້ນການເມືອງ, ມີສິນທຳປະຕິບັດ, ຊື່ສັດ ແລະ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ລັດ, ສືບຕໍ່ເປັນເສນາທິການດ້ານວຽກງານບໍລິຫານໃຫ້ທັນການ, ວ່ອງໄວ ແລະ ຖືກຕ້ອງ, ພ້ອມທັງເປັນເສນາທິການຮັບປະກັນດ້ານວຽກງານພັກ ແລະ ອົງການຈັດຕັ້ງມະຫາຊົນ, ວຽກງານຈັດຕັ້ງນະໂຍບາຍ, ວຽກງານປະກັນສັງຄົມ ແລະ ກວດກາປ້ອງກັນກຳລັງໃຫ້ມີຄຸນນະພາບດີຂຶ້ນກວ່າເກົ່າ.